ທູດເອີຍ ເຈົ້າປູກຢູ່ໄຮ່. ມື້ນີ້ຈະເອົາທູດມາຕຳກິນເນາະ. ວິທີເອົາທູດຫັ້ນ ວິທີເອົາທູດເນາະ ໝາຍຄວາມວ່າບໍ່ສາມາດຈະເອົາພ້າໄປຕັດເອົາເນາະ. ຄັນເອົາພ້າໄປຕັດນີ້ ເຮັດໃຫ້ໃບທູດຫັ້ນຄັນເນາະ. ສ່ວນຫຼາຍເຂົາຈະແລ່ມໄມ້ເນາະ ແລ່ມໄມ້ແລ້ວເອົາໄມ້ມາຕັດເອົາເນາະ. ເຮົາຈະເອົາແລ່ມໄມ້ ຈາກອັນນີ້ກໍໄດ້ ອ້ອຍໜຽມກໍໄດ້ ເຮັດອັນຕັດໃບທູດ ເພາະວ່າເອົາພ້າໄປຕັດເຫຼັກ ຕັດເລີຍ ເພາະວ່າມັນຄັນ ຖືກເຫຼັກແລ້ວມັນຄັນ. ເປັນອ້ອຍສາລີ ຄືກິນໝາກໄມ້ ເປັນອ້ອຍສາລີ. ມາສະບັດບາດຊຽດທີ່ເລີຍພັນ ເພິ່ງມາປາດ ພັນນີ້ ຈະອີກ ນີ້ເອົາໄມ້ມາແລ່ມເນາະ ເມື່ອກີ້ເຫັນຮູບບໍ່ແຈ້ງ ແລ່ມຄັນ ຈາກນັ້ນເຮົາມາຕັດເລີຍບັດນີ້ ເຫຼັກ ຫ້ຳນ້ອຍ ຕ້ອງຊຽດ ຕ້ອງປາດນະ ຂະໜາດເອົາແລ້ວຕັດເລີຍ ຕັດນີ້ແຫຼະ ຕົງນີ້ແຫຼະ ແລ້ວກົກນີ້ ເອົາພ້າຕັດບໍ່ໄດ້ເດັດຂາດ ອັນນີ້ຕ້ອງເອົາໄມ້. ຮຽບຮ້ອຍ. ໂອ້ ຈັກໜ້ອຍຈະຕຳໃບທູນກິນ. ໄດ້ແລ້ວ ກັບເລີຍ. ໃບທູນກິນ. ອັນນີ້ເປັນໝາກແຂ້ງເນາະ ໝາກແຂ້ງຂົມເນາະ. ເວລາຕຳທູນມັນຈະໃສ່ໝາກແຂ້ງອັນນີ້ແຫຼະ. ອັນນີ້ກໍໝາກແຂ້ງຂົມ ທີ່ເປັນໝາກ ໃສ່ໝາກມັນ ມັນເປັນໝາກ. ເຄື່ອງຕຳໃບທູນເນາະ ບໍ່ມີຫຍັງຫຼາຍເນາະ ມັນຈະມີໝາກຂາມອ່ອນເນາະ ໝາກເຜັດ ຂີງເນາະ ມີຂີງ ແລ້ວກໍໝາກເຜັດ ແລ້ວກໍທູນເນາະ. ທຳອິດກໍເອົາໝາກເຜັດມາຕຳກ່ອນເນາະ ແລ້ວກໍເອົາອັນພວກນີ້ມາຕຳໃສ່ກັນ. ຈາກນັ້ນກໍເອົາ ອັນນີ້ໜ້າຈະແປ້ງນົວນີ້ ແປ້ງນົວໃສ່ພໍປະມານ ແປ້ງນົວ ແລ້ວກໍເອົາເກືອ ເກືອ ນີ້ອາດຈະເປັນເກືອ ເອົາເກືອ ໃສ່ເກືອພໍປະມານເນາະ. ຈາກນັ້ນກໍຈະເອົາທູນໃສ່. ກໍຊອຍເອົາທູນໃສ່ເລີຍ. ເປັນເວລາແລ້ວ ຈາກນັ້ນກໍມາຕຳ. ໃສ່ໜ້ອຍໜຶ່ງ ສາຫຼ່າຍ. ອັນນີ້ໝາກແຂ້ງ. ງນົວບໍ່ພໍໃສ່ອີກ. ໃສ່ອີກໜ້ອຍໜຶ່ງ ແລ້ວກໍຕຳ. ຊີມເບິ່ງ. ບັກໜິບເຂົາ. ດ້ວຍໄຜ ແລ້ວມັນກໍໃສ່ອັນນີ້ແລ້ວກິນ. ຄຳໃຫຍ່ເດ້ ກິນ. ເລີຍ. ໃຫ້ເບີ ລຳ ຕຳໄປຕຳເນາະ. ນີ້ ສະດີມາກຄົນ ຈັບໄດ້ແລ້ວໃຜທຳ ໃຜຕ້ອງອົມຕິ. ລົງອົມ.